ສະບາຍດີ. ຢູ່ດີມີແຮງ. ໂດຍ. ໄປທາງໃດລະແມ່? ແມ່ໄປຊ່ອນປາ. ໄປຊ່ອນປາ? ໂດຍ. ໄປກັບນ້ອງບໍ່? ແມ່ນ. ເຈົ້າເຝົ້າເຮືອນ? ໂດຍ. ໂດຍ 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 ເນາະ. ມື້ນີ້ກໍມາອັບເດດເພິ່ນ ຫຼັງຈາກສອງສາມມື້ບໍ່ໄດ້ເຂົ້າມາເນາະ. ຄາວຽກ. ໂດຍ. ຢູ່ດີມີແຮງກັນຢູ່ບໍ່ນີ້? ຢູ່ດີມີແຮງ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ພາກັນກິນກັບຫຍັງ? ກິນກັບປັງປາ. ປັງປາຊື້ໃຫ້ເນາະ. ແມ່ນ. ນ້ຳກໍໃສງາມເນາະ. ແມ່ນ ງາມ. ສະອາດອີ່ຫຼີເນາະ. ນີ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ພໍກິນຢູ່ດອກສ່ຳນີ້ເນາະ ສາມຄົນ ສາມຄົນ ສີ່ຄົນ ຫ້າຄົນ ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ທາງວາລາກະໄດ້ມາຢ້ຽມຄອບຄົວເອື້ອຍລີເນາະ ພີ່ນ້ອງ ຫຼືວ່າແມ່ລູກສີ່ ພີ່ນ້ອງເອີຍເນາະ. ກໍຍິນດີເນາະ ຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເນາະ ສະບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍເນາະ. ມື້ນີ້ກະມາອັບເດດຢ້ຽມຢາມທາງຄອບຄົວສາວລີ. ສະບາຍດີ. ຢູ່ດີມີແຮງ. ໂດຍ. ໄປທາງໃດລະແມ່? ແມ່ໄປຊ່ອນປາ. ໄປຊ່ອນປາ? ໂດຍ. ໄປກັບນ້ອງບໍ່? ແມ່ນ. ເຈົ້າເຝົ້າເຮືອນ? ໂດຍ. ໂດຍ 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 ເນາະ. ມື້ນີ້ກໍມາອັບເດດເພິ່ນ ຫຼັງຈາກສອງສາມມື້ບໍ່ໄດ້ເຂົ້າມາເນາະ. ຄາວຽກ. ໂດຍ. ຢູ່ດີມີແຮງກັນຢູ່ບໍ່ນີ້? ຢູ່ດີມີແຮງ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ພາກັນກິນກັບຫຍັງ? ກິນກັບປັງປາ. ປັງປາຊື້ໃຫ້ເນາະ. ແມ່ນ. ເນາະ ນ້ອງບຸດສະດີເນາະ ແລ້ວກະນ້ອງຫຍັງ ຕອນນີ້ລືມແລ້ວ. ລະຄອນຄຳ. ລະຄອນຄຳ ພີ່ນ້ອງເອີຍ. ແມ່ນ. ກິນປອງປາເນາະ. ແມ່ນ. ອັນນ່າ ເພິ່ນໄປແຕ່ເຊົ້າພຸ້ນບໍ່ ຫຼືໃດ ເຈົ້າກໍໄປ? ບໍ່ ຫາກໍໄປ. ຫາກໍໄປຫວ່າງກີ້ນີ້ເນາະ. ແມ່ນ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ຫາກໍໄປຫາຢູ່ຫາກິນເພິ່ນວ່າ ມື້ນີ້ບໍ່ໄດ້ອອກໄປນຳແມ່ເນາະ. ແມ່ນ. ຢູ່ເຮືອນຢູ່ຊານເພິ່ນວ່າ. ໄປກັບນ້ອງສອງຄົນ. ໂດຍ. ໄປກັບນ້ອງໄຊພອນ ແລ້ວກະ ນັ້ນແຫຼະ ມີພອນ. ມີພອນ. ໂດຍ. ເນາະ. ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້? ຍັງ. ໂດຍ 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 ເນາະ ເພິ່ນວ່າຍັງບໍ່ທັນໄດ້ໜຶ້ງຢູ່ ພີ່ນ້ອງເອີຍ. ດຽວເພິ່ນຊິເຮັດຫຍັງກິນມື້ແລງກໍຍັງບໍ່ຮູ້ ພີ່ນ້ອງເອີຍ. ເທີບໍ່ໄດ້ເຂົ້າມາ ໂອ້ ນ້ຳເພິ່ນກໍໃສເດ້ ພີ່ນ້ອງເອີຍ. ບໍ່ໄດ້ເຂົ້າມາຫຼາຍມື້. ເຮືອນຊານເພິ່ນ ພີ່ນ້ອງ. ທາງນ້ອງເພິ່ນກະຊິໜຶ້ງເຂົ້າຖ້າແມ່ເນາະ. ໂດຍ. ແມ່ໄປຫາຢູ່ຫາກິນ ພີ່ນ້ອງເອີຍ ຄືເກົ່າ. ຊິດັງໄຟໜຶ້ງເຂົ້າເພິ່ນວ່າ. ປົກກະຕິນີ້ໃຜໜຶ້ງເຂົ້ານີ້ ເຈົ້າບໍ່? ແມ່ນ. ປ່ຽນກັນໜຶ້ງເນາະ. ແມ່ແດ່ ເຈົ້າແດ່. ພີ່ນ້ອງເອີຍ ຟືນນີ້ເຮົາຫາບມາບໍ່? ຫາບມາແມ່ນບໍ່? ເຮົາມັດເປັນຫາບແລ້ວຫາບມາເນາະ. ກໍຊິດັງໄຟໜຶ້ງເຂົ້າເນາະ ພີ່ນ້ອງເນາະ. ຕອນນີ້ກະເປັນເວລາຢູ່ບ່າຍ 3 ບ່າຍ 4 ໂມງແລງ ພີ່ນ້ອງເອີຍ ປະມານ 4 ໂມງແລງເນາະ ເພິ່ນກໍຊິໜຶ້ງເຂົ້າ. ມາຕິດຕາມເບິ່ງຄອບຄົວເພິ່ນ ພີ່ນ້ອງເອີຍ. ລໍຊ່າງໄມ້ ພີ່ນ້ອງ ເພິ່ນວ່າຊິມາສົ່ງໄມ້ ອັນຫຼັງຄານ້ຳບາດານ. ດຽວຊິໄປເບິ່ງນ້ຳບາດານກ່ອນ ພີ່ນ້ອງເອີຍ. ນີ້ແຫຼະ ເພິ່ນວ່າໃຫ້ມາລໍຖ້າ ເຂົາວ່າບໍ່ເປັນມື້ນີ້ກໍມື້ອື່ນ ເພິ່ນວ່າເພິ່ນຊິມາສົ່ງ ພີ່ນ້ອງເອີຍ. ນີ້ ຊິຂຸດສີ່ເຈົ້າ ສີ່ແຈ້ນີ້ເນາະ ພີ່ນ້ອງ ສີ່ເສົາ ພີ່ນ້ອງ ແລ້ວກໍຊິເອົາຂຶ້ນ ນີ້ແຫຼະ ພີ່ນ້ອງ. ນີ້ພີ່ນ້ອງ ນ້ຳກໍໃສງາມເນາະ. ແມ່ນ ງາມ ສະອາດອັນນີ້ເນາະ. ນີ້ພີ່ນ້ອງ ນ້ອງເພິ່ນກໍຊິເອົາໄປໜຶ້ງເຂົ້າພີ່ນ້ອງເອີຍ. ເພິ່ນລືມຫຍັງແດ່ເນາະພີ່ນ້ອງ? ເພິ່ນວ່າເພິ່ນລືມເຂົ້າ ເອົາໄງ. ແມ່ກໍໄປຫາຢູ່ຫາກິນ ລູກທາງນີ້ກໍໜຶ້ງເຂົ້າໄວ້ຖ້າເນາະພີ່ນ້ອງ. ເບິ່ງພີ່ນ້ອງເອີຍ ຍາມເດືອນ 4 ພີ່ນ້ອງເອີຍ ລົມກໍຍັງວອຍໆຢູ່ພີ່ນ້ອງເອີຍ ລົມໜາວ. ຮູ້ສຶກວ່າຈະໜາວສອງສາມມື້ແລ້ວພີ່ນ້ອງເອີຍ. ອາກາດປົກກະຕິນີ້ຍາມເດືອນ 4 ນີ້ມັນຊິໜາວເນາະ ອະໄລ ມັນຊິຮ້ອນແໝພີ່ນ້ອງເອີຍເນາະ. ນີ້ຍັງມີອາກາດໜາວຢູ່. ເສີບແລ້ວບັດເນາະ. ນີ້ພີ່ນ້ອງເອີຍ ພໍກິນຢູ່ດອກສ່ຳນີ້ເນາະ ສາມຄົນ ສາມຄົນ ສີ່ຄົນ ຫ້າຄົນພີ່ນ້ອງເອີຍ. ສ່ແລ້ວບໍ່ນ້ຳມື້ໜຶ່ງ? ໃສ່. ຕອນໄຟໄໝ້ໝໍ້ເຂົ້າເດ້. ອັນນັ້ນບ່ອນຊານ ບ່ອນເພິ່ນເຮັດຢູ່ຄົວກິນນະພີ່ນ້ອງເນາະ ຊານຕົວນີ້. ບ່ອນນີ້ກໍຈະເປັນບ່ອນຂີ້ໄຟເພິ່ນເນາະພີ່ນ້ອງ ວ່າລາວກໍເຮັດເຜື່ອໄວ້ເນາະ. ມັນກໍກາດໄມ້ຫຍັງລະຂຶ້ນໄປເຮັດເປັນຊານບ່ອນຢູ່ເນາະພີ່ນ້ອງເນາະ ຖືວ່າຢູ່ຊົ່ວຄາວໄປກ່ອນເນາະ. ນີ້ພີ່ນ້ອງເອີຍ ຟືນ ເພິ່ນໄປຫາມາແລ້ວກໍດັງເນາະຢູ່ຫັ້ນ. ຊິລ້າງຖ້ວຍບໍ່ບັດນີ້? ແມ່ນ. ໂອ້ ດີເລີຍ ລ້າງຖ້ວຍລ້າງຊາມ. ຖ້າແມ່ມາແຕ່ຫາຢູ່ຫາກິນເພິ່ນບອກ ລູກເພິ່ນຢູ່ເຮືອນເພິ່ນກະເຮັດວຽກຮຽບຮ້ອຍ ຖ້າແມ່ພີ່ນ້ອງເອີຍ. ແມ່ເພິ່ນມາແຕ່ຊ່ອນປູຊ່ອນປາກໍເຮັດກິນໄດ້ເລີຍບາດນີ້. ນ້ຳເພິ່ນແຮງຂະໜາດພີ່ນ້ອງເອີຍ ຊັດອູ້ອູ້ອອກ. ຝອຍຂັດໄປໃສຊະ? ນ້ອງບຸດສະດີກະຊິໄດ້ລ້າງຖ້ວຍລ້າງຊາມພີ່ນ້ອງເອີຍ. ຂັດອອກ. ແລ້ວກໍຈະໄປເທນ້ຳລ້າງຈານຖິ້ມນະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ທາງວາລະກະຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ. ພໍດີຖ້າມື້ອື່ນພີ່ນ້ອງເອີຍ ເພິ່ນຊິມາສົ່ງໄມ້ສົ່ງເສົາເນາະ. ທາງວາລະຊິສັ່ງເສົາຫັ້ນແຫຼະພີ່ນ້ອງເອີຍ ແຕ່ວ່າເພິ່ນຊິມາສົ່ງມື້ອື່ນເນາະ. ທາງວາລະກະຊິໄດ້ໄປປຶກສາກັບທາງຜູ້ໃຫຍ່ກ່ອນພີ່ນ້ອງເອີຍ ທາງແມ່ຕູ້ເພິ່ນກ່ອນເນາະພີ່ນ້ອງເອີຍ ວ່າຊິເອົາສ່ວນໃດກ່ອນເນາະ. ແຕ່ວ່າແນ່ໆກໍຊິຊື້ເສົາມາກ່ອນ ແລ້ວກໍຕີນເສົາພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ເອົາ ໂອເຄພີ່ນ້ອງເອີຍ ຄອບຄົວຂອງທາງເອື້ອຍມີ ແລ້ວກໍອ້າຍຕຸ້ມຕໍ່ເນາະພີ່ນ້ອງເນາະ. ຫຼັງຈາກຈົບຄລິບນີ້ກໍຊິໄດ້ເຂົ້າໄປຢ້ຽມຢາມຄອບຄົວນັ້ນຕໍ່ ແລ້ວກໍຈະໄປແຈ້ງຂ່າວດີເພິ່ນເນາະ ທາງຄອບຄົວອ້າຍຕຸ້ມເນາະ. ໂອເຄ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ.